ທີມແພດຈີນຊ່ວຍຜ່າຕັດຫົວໃຈໃຫ້ຄົນເຈັບຢູ່ແຂວງຫຼວງພະບາງສຳເລັດຄັ້ງທຳອິດ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ເມື່ອບໍ່ດົນມານີ້, ພາຍໃຕ້ການຊີ້ນຳຂອງຜູ້ຊ່ຽວຊານດ້ານຫົວໃຈຂອງທີມແພດຊ່ວຍເຫຼືອແຂວງຫຼວງພະບາງຈາກ ສປ ຈີນ, ທີມງານຫົວໃຈຂອງໂຮງໝໍແຂວງຫຼວງພະບາງ ໄດ້ປະຕິບັດຜ່າຕັດ PCI ດ້ານສຸກເສີນຄັ້ງທຳອິດຂອງແຂວງຢ່າງສຳເລັດຜົນ, ໂດຍຊ່ວຍຊີວິດຜູ້ປ່ວຍໂລກຫົວໃຈຮ້າຍແຮງໄວ້ໄດ້. ທັງເປັນການສ້າງມາດຖານເຕັກນິກໃໝ່ໃນການປິ່ນປົວໂລກຫົວໃຈຮ້າຍແຮງໃນແຂວງຫຼວງພະບາງ ແລະ ພາກເໜືອຂອງລາວ. ກ່ອນໜ້ານີ້, ຜູ້ປ່ວຍເພດຊາຍອາຍຸກາງຄົນໄດ້ຮັບການນຳສົ່ງໄປໂຮງໝໍແຂວງຫຼວງພະບາງຢ່າງກະທັນຫັນ, ເນື່ອງຈາກເກີດອາການເຈັບຊື່ໜ້າເອິກຢ່າງຕໍ່ເນື່ອງ ແລະ ເຫື່ອອອກຫຼາຍ. ທ່ານ ຫຼູ ຊານ ແພດຜູ້ຊ່ວຍຫົວໜ້າຄະນະຂອງທີມແພດຈີນ ໄດ້ຮັບຄຳຂໍໃຫ້ໄປກວດອາການ ແລະ ໄດ້ກວດສຸກເສີນຢ່າງໄວວາ, ພ້ອມກັບວິເຄາະວ່າ ຜູ້ປ່ວຍເປັນໂລກຫົວໃຈວິປັດໄຈແບບ ST ເຊິ່ງອາດອັນຕະລາຍເຖິງຊີວິດ. ເນື່ອງດ້ວຍຄອບຄົວຂອງຜູ້ປ່ວຍບໍ່ຢູ່ໃນທ້ອງຖິ່ນ, ທີມແພດຈຶ່ງໄດ້ຕິດຕໍ່ຂໍຄວາມຄິດເຫັນດ້ວຍການສື່ສານວິດີໂອ, ແລ້ວຈຶ່ງໄດ້ລາຍງານໃຫ້ຜູ້ອຳນວຍການໂຮງໝໍຮັບຮອງ ແລະ ຕັດສິນໃຈເປີດຊ່ອງທາງສີຂຽວ ເພື່ອປະຕິບັດຜ່າຕັດ PCI ດ້ານສຸກເສີນໃຫ້ຜູ້ປ່ວຍ. ຜົນການກວດຢືນຢັນຄວາມເຊື່ອກ່ອນໜ້າ, ຫຼອດເລືອດເລດທີ່ສຳຄັນທີ່ສຸດຂອງຫົວໃຈ ໄດ້ອັດຕັນຢ່າງສິ້ນເຊີງ. ທ່ານ ຫຼູ ຊານ ໄດ້ຊີ້ນຳແພດທ້ອງຖິ່ນໃຫ້ຜ່ານລວດນຳສົ່ງ, ຂະຫຍາຍດ້ວຍບານ ແລະ ວາງໂຄງສະເຕັນໃນຈຸດທີ່ອັດຕັນ, ເຮັດໃຫ້ຫຼອດເລືອດທີ່ອັດຕັນເປີດຂຶ້ນ, ສາມາດຟື້ນຟູການໄຫຼວຽນຂອງເລືອດໄປຫາກ້າມຊີ້ນຫົວໃຈ. ຂັ້ນຕອນການຜ່າຕັດດຳເນີນສຳເລັດ. ອາການເຈັບຊື່ໜ້າເອິກຂອງຜູ້ປ່ວຍຫາຍໄປໃນທັນທີ ແລະ ຫຼັງຜ່າຕັດ, ຜູ້ປ່ວຍຟື້ນຕົວຢ່າງດີໃນການດູແລຂອງທີມແພດ ແລະ ສາມາດກັບບ້ານໄດ້ພາຍໃນ 5 ວັນ. ທ່ານ ຫຼູ ຊານ ໄດ້ມີຄຳເຫັນຕື່ມວ່າ, ໂລກຫົວໃຈວິປັດໄຈມີອາການກະທັນຫັນ ແລະ ອັດຕາການເສຍຊີວິດສູງ. ການປິ່ນປົວຟື້ນຟູການໄຫຼວຽນຂອງເລືອດໃຫ້ໄວ ແມ່ນສຳຄັນທີ່ສຸດໃນການຊ່ວຍຊີວິດ. ການຜ່າຕັດ PCI ດ້ານສຸກເສີນ ແມ່ນວິທີການປິ່ນປົວທີ່ມີປະສິດທິຜົນສູງສຸດ, ຖືກຮັບຮອງໃນລະດັບສາກົນ, ເຊິ່ງຜົນສຳເລັດໃນການຜ່າຕັດຄັ້ງນີ້ ໄດ້ພິສູດໃຫ້ເຫັນເຖິງປະສິດທິຜົນ ແລະ ຄວາມປອດໄພຂອງການຜ່າຕັດສຸກເສີນທີ່ມີຄວາມສັບສົນ ພາຍໃຕ້ເງື່ອນໄຂປັດຈຸບັນຂອງລາວ ແລະ ໄດ້ສ້າງຊ່ອງທາງແຫ່ງຊີວິດໃຫ້ແກ່ຜູ້ປ່ວຍໂລກຫົວໃຈວິປັດໄຈໃນແຂວງຫຼວງພະບາງ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.